ເບື່ອກິນເຂົ້າກໍມາກິນເຂົ້າປຸ້ນ. ເມນູນີ້ແມ່ນເຂົ້າປຸ້ນໃສ່ກຸ້ງເນາະ. ເມນູແຕ່ລະເມນູນີ້ຂ້ອຍຮ້ອງຊື່ກໍຍາກໆ ບໍ່ຮູ້ຊື່ນຳແດ່ ຮູ້ແຕ່ວ່າເຮັດອອກມາແຊບ ແລ້ວກໍຢາກມາແຊ ຢາກມາບອກຕໍ່ ໃຫ້ໝັ້ນໃຈວ່າຂ້ອຍເຮັດອາຫານນີ້ເອົາລົງນີ້ ຕ້ອງແມ່ນເມນູແຊບ ເຮັດອອກມາບໍ່ແຊບນີ້ຂ້ອຍບໍ່ເອົາລົງດອກ ຢ້ານຖືກເວົ້າໃຫ້. ວິດີໂອນີ້ໄປຮອດໃສນີ້ຂ້ອຍກໍຍັງຝອຍຢູ່ເນາະ. ອັນກຸ້ງເນາະ ແມ່ນຂ້ອຍເອົາມາຕົ້ມ ເອົາປະມານສອງນ້ຳນີ້ແຫຼະ ກອງເອົາສອງນ້ຳ ເພື່ອໃຫ້ໄດ້ນ້ຳນົວຂອງກຸ້ງ ແລ້ວກໍເອົາກາກຂອງມັນໄປຖິ້ມ. ຫຼັງຈາກນັ້ນກໍມາຂົ້ວໝາກເລັ່ນ ໃສ່ເກືອ ໃສ່ຄະນໍໜ້ອຍໜຶ່ງ ແລ້ວກໍໃສ່ຊອດໝາກເລັ່ນ ພໍໃຫ້ມັນແດງມີສີສັນ ແລ້ວກໍໃສ່ນ້ຳກຸ້ງທີ່ເຮົາກອງເມື່ອກີ້ນີ້ເນາະ ປະສົມເຂົ້າກັນ. ຫຼັງຈາກໄດ້ທີ່ແລ້ວ ເຮົາກໍຈຶ່ງເອົາກຸ້ງລົງໄປສຸດທ້າຍ ກຸ້ງທີ່ເຮົາຂົ້ວໄວ້ກ່ອນໜ້ານີ້ເດ້. ງ່າຍໆແລ້ວລະ. ທາງນີ້ນະມັກເຮັດກິນນະ ກໍເລີຍຕ້ອງໄດ້ຊື້ເຂົ້າປຸ້ນທີ່ແບບເປັນເຂົ້າປຸ້ນແຫ້ງ ເວລາຢາກກິນຍາມໃດນະ ກໍຈະມີໃຫ້ເລີຍ ບໍ່ຕ້ອງແບບຂີ່ລົດອອກໄປຊື້ຊີ້ນະ.